ສະບາຍດີຕອນເຊົ້າເນາະ ມາເຈີກັບຊ່ອງນ້ອຍວຽງຈັນ Channel ເນາະ. ມື້ນີ້ເຮົາຊິມາເຮັດຂົ້ວຮວງໄຂ່ໄກ່ເນາະ. ນີ້ມັນກໍຈະມີໄສ້ ມີຕັບ ມີໄຕ ມີຫົວໃຈ ແລ້ວກໍມີໄຂ່ເນາະ. ໄຂ່ບາງໜ່ວຍກໍແຕກລະ ກໍລ້າງຊອຍໆ ຮຽບຮ້ອຍເນາະ. ສ່ວນປະກອບເຮົາກໍຊິມີຫຍັງ ກໍມີຂີງ ຂີງແລ້ວ ແລ້ວກໍມີກະທຽມ ຫົວສີໄຄ ຫອມບົ່ວ ເຜັດເນາະ ເທົ່ານີ້. ແລ້ວກໍມີຫອມ ຫອມບົ່ວ ອັນນີ້ກໍຊອດເຮົາ ຊອດຕ້ອງໃສ່ເນາະ. ເອົາ ເຮົາຊິເຂົ້າມາເບິ່ງຕອນເຮັດແລ້ວກັນເນາະ ຕິດຕາມເລີຍ ແຊບໆ. ເຮົາເບິ່ງວິທີເຮັດເນາະ ຕອນນີ້ເນາະ ເຮົາກະໃສ່ນ້ຳມັນໝູໄປແລ້ວເນາະ. ຢູ່ບ້ານນີ້ຊິກິນແຕ່ນ້ຳມັນໝູເນາະ ຊື້ໝູມາ ໜັງໝູມາ ມາເຮັດນ້ຳມັນ ເບິ່ງລະລາຍ. ເກືອລະລາຍແລ້ວ. ຄົວນອກບ້ານນຳ ໃສ່ເລີຍ. ຜັດໃຫ້ມັນຫອມ. ອ້າວ ຫອມແລ້ວ ຫອມແລ້ວ. ໃສ່ຮວງໄຂ່ໄປເລີຍ. ໄຂ່ແຕກແລ້ວນີ້. ໂອ້ໂຫ ສີປ່ຽນ ສີປ່ຽນ. ໄຂ່ມັນບາງໂຕກໍແຕກແລ້ວ ຊື້ມາແຕ່ມື້ວານນີ້ ແຖວບ້ານນີ້ແຫຼະ ຕະຫຼາດຫົວຂົວຊິຕີ້. ເອົາ ຄົນຫຼາຍມັນຊິແຕກ ປະບຶດໜຶ່ງ ເຮົາຊິມາເບິ່ງໃໝ່ນະ. ມາເນາະ ຫຼັງຈາກເຮັດໄດ້ປະມານ 5-6 ນາທີແລ້ວເນາະ ໄຂ່ເຮົາກໍເລີ່ມຈະເລີ່ມສຸກແລ້ວເນາະ. ເຮົາກໍເຕີມນ້ຳໜ້ອຍໜຶ່ງເນາະ ເພື່ອບໍ່ໃຫ້ມັນແຫ້ງເນາະ ຕິດໝໍ້ ຕິດໝໍ້ເນາະ. ເຕີມນ້ຳໜ້ອຍໜຶ່ງ ນ້ຳກໍເລີ່ມງວດແລ້ວ ເຮົາກໍມາໃສ່ຂີງບາດນີ້. ໃສ່ໄດ້ ຂີງ. ຄົນ ຄົນ ຄົນ. ຕອນນີ້ເຮົາຍັງບໍ່ໄດ້ປຸງເນາະ ຊິປຸງຂັ້ນຕອນສຸດທ້າຍ ໃຫ້ມັນສຸກດີໆກ່ອນ. ຊອດ ຊອດ ມີຊີອິ້ວ ມີນ້ຳປາ ມີນ້ຳຕານ ມີແປ້ງນົວ ແລ້ວກໍມີພິກໄທເນາະ. ເຮັດບາດດຽວເລີຍເຮົາ ຊອດເປັນເຮົາເອງເລີຍ ຄ້ານປຸງຫຼາຍເທື່ອ ກຽມໄວ້ເລີຍ. ໂອເຄ ໝົດລະ. ກໍມາຄົນ ນ້ຳແປັບໜຶ່ງ ນ້ຳແຫ້ງໜ້ອຍໜຶ່ງເນາະ ພໍລະ ສຸກດີແລ້ວນີ້ນະ. ເຮົາກໍຈະມາຖ້າຕອນນ້ຳແຫ້ງເນາະ ແລ້ວເຮົາກໍຊິເບິ່ງຕອນກິນເນາະ. ຫຼັງຈາກເສັດແລ້ວ ເຮົາກໍຊິມາໃສ່ຫອມເນາະ. ນີ້ແຫຼະ ໃສ່ໄດ້. ໃສ່ແຕ່ຫອມບົວເນາະ ພໍລະ ຫອມອື່ນໃສ່ຫຼາຍ ມັນຊິຫອມໂພດ. ນີ້ ເປັນຕາກິນບໍ່ ຂົ້ວຮວງໄຂ່ ສູດມິສເຕີນ້ອຍ. ອ້າວ ບາດນີ້ເຮົາຊິມາເບິ່ງຕອນກິນເລີຍເນາະ. ເອົາເລີຍ ມາເລີຍເນາະ ບາດນີ້ເຮົາຮອດຕອນກິນແລ້ວເນາະ ນີ້ເນາະ ໃສ່ລັດເຂົ້າຮຽບຮ້ອຍ ແມງວັນ ແມງວັນ ຫາມາເລີຍເນາະ. ເຄື່ອງຄຽງກັບໝາກແຕງບົວ ມີໝາກໂມເນາະ. ເຂົ້າເຊົ້າ ມື້ນີ້ກິນເທົ່ານີ້ກ່ອນ ເຂົ້າເຊົ້າ ກິນວອມໆກ່ອນ. ບາດນີ້ເຮົາຊິມາຕັ້ງກ້ອງ ເຮົາຕ້ອງຕັ້ງກ້ອງກິນກັນເດີ. ເຂົ້າເຊົ້າ ເຂົ້າເຊົ້າ. ໂອ້ຍ ແມງວັນ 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 ມາ ມາເບິ່ງຕອນກິນ. ມື້ຄືນນີ້ເຊຍລິເວີພູເກືອບຈຽບທັງສອງທີມ ແລ້ວກໍໃສ່ເສື້ອເຣຍມາດຣິດ. ມາລອງຊີມເບິ່ງ ລອງຊີມເບິ່ງ. ແຊບ ແຊບ. ໝາກໂມນຳ ຊື້ມາເມື່ອວານນີ້ ບາດຄົນໜຶ່ງໄປກິນລະ. ຮວງໄຂ່ ຮວງໄຂ່. ແຊບໆ ແຊບໆ. ເທົ່ານັ້ນ. ເປື້ອນ ເປື້ອນ ກິນ. ຄົນເຂົ້າກັນ. ໂອ້ ແຊບ ແຊບ ລອງໄປເຮັດເບິ່ງເດີ. ເຂົ້າບໍ່ຢາກຫຼາຍເນາະ ຍັງກິນບໍ່ເບິດຢູ່ນີ້. ເຂົ້າເຊົ້າບໍ່ຄ່ອຍໄດ້ກິນຫຼາຍ. ຕັກຮວງໄຂ່ກ່ອນ ຕັກຮວງໄຂ່ກ່ອນ. ແຊບ ແຊບ. ມີສຽງລົບກວນໜ້ອຍໆ ໄກ່ຕີ ໄກ່ຕີພັນລ້ານ ໄກ່ຕີຂີ້ເປີດເນຍ ທາງລຳຄານສຽງນະ. ອີກຄຳ ອີກຄຳ. ແຊບ ຄຳໃຫຍ່ ຄຳໃຫຍ່. ບຫຼາຍ ແຊບຫຼາຍ. ມື້ນີ້ກໍວັນຈັນເນາະ ຄົນກໍໄປຮຽນໄປວຽກໄປລະ ເຫຼືອຂ້າພະເຈົ້ານີ້ແຫຼະຢູ່ບ້ານກັບຫຼານ. ໄຂ່ນ້ອຍ ໄຂ່ນ້ອຍ. ແຊບຫຼາຍ ແຊບຫຼາຍ. ມີຫຍັງວະ? ໂອ້ຍ ມັນເບື່ອສຽງໄກ່ເນາະ. ຊິໄດ້ອົບໄກ່ກິນໄດ້ມື້ໜ້າກໍດີລະ. ໃສ່ສະໝຸນໄພອີກເນາະ ຄືຄລິບແລກເຮົາແຫຼະ. ອົບໄກ່ຕີໃຫ້ຕີເປີດ. ເອົາອີກຄຳ. ແຊບຫຼາຍ ແຊບຫຼາຍ. ໂອເຄ ຂອບໃຈໃນຄລິບນີ້ເນາະ ອາດຈະກິນບໍ່ເບິດ ແຕ່ວ່າຊິພະຍາຍາມກິນໃຫ້ເບິດເນາະ. ຈັ່ງໃດກໍຂອບໃຈເນາະ ຂອບໃຈ ແລ້ວກໍຝາກຊ່ອງຕິດຕາມນ້ອຍວຽງຈັນ Channel ນີ້ເດີ. ຂອບໃຈ ແຊບຫຼາຍ.